ຈັບທໍ່ໃດກໍບໍ່ໝົດຈັກເທື່ອ ແຂວງບໍ່ແກ້ວອີກແລ້ວ ຊົມເຊີຍເຈົ້າໜ້າທີ່ຕຳຫຼວດ. ປກສ ແຂວງບໍ່ແກ້ວຈັບຕົວສອງຜົວເມຍຂາຍຢາເສບຕິດ. ຫ້ອງຕຳຫຼວດ ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງບໍ່ແກ້ວ ເລກທີ 2042 ລົງວັນທີ 20 ພຶດສະພາ 2025 ໃຫ້ຮູ້ວ່າ ໃນຄ່ຳວັນທີ 17 ພຶດສະພາ 2025 ເວລາປະມານ 7 ໂມງ ທາງເຈົ້າໜ້າທີ່ແກ້ໄຂປາກົດການຫຍໍ້ທໍ້ປະຈຳຢູ່ບ້ານກ້ອນຕື່ນ ເມືອງປາກທາ ແຂວງບໍ່ແກ້ວ ໄດ້ເຂົ້າກວດຄົ້ນເຮືອນຂອງທ້າວ ເນັງ ວື ອາຍຸ 33 ປີ ແລະ ນາງ ໄມ ວື ອາຍຸ 29 ປີ ທັງສອງເປັນຜົວເມຍກັນ ມີອາຊີບເຮັດໄຮ່ຊົນເຜົ່າມົ້ງຢູ່ບ້ານຈຽງຕອງ ເມືອງປາກທາ ແຂວງບໍ່ແກ້ວ. ຜ່ານການກວດຄົ້ນຈຶ່ງພົບເຫັນປືນແກັບໜຶ່ງກະບອກ ແລະ ເຫັກຫົວຕອກຢາບ້າຈຳນວນສາມອັນຊຸກເຊື່ອງໄວ້ໃນເຮືອນ. ຈາກນັ້ນ, ທາງເຈົ້າໜ້າທີ່ກໍໄດ້ກວດຄົ້ນຕາມຂອບເຂດເຮືອນຂອງພວກກ່ຽວ ຈຶ່ງໄດ້ພົບເຫັນຢາເສບຕິດປະເພດຢາບ້າຈຳນວນ 86 ມັດ ແລະ ຫ້າຖົງນ້ອຍ ເທົ່າກັບ 173,000 ເມັດ ຊຸກເຊື່ອງຢູ່ໃນປ່າຫຍ້າສວນຫຼັງເຮືອນໃກ້ຄອກງົວ. ປັດຈຸບັນທາງເຈົ້າໜ້າທີ່ວິຊາສະເພາະໄດ້ນຳຕົວພວກກ່ຽວມາດຳເນີນການສືບສວນສອບສວນເພື່ອຂະຫຍາຍຜົນຕໍ່ໄປ. ຂອບໃຈທີ່ເຂົ້າມາຮັບຊົມ, ຊ່ວຍກົດຊັບສະໄຄຣແດ່ເດີ, ຂອບໃຈຫຼາຍໆ.